ສະບາຍດີທ່ານຜູ້ຊົມ, ຕ້ອນຮັບທ່ານຜູ້ຊົມເຂົ້າສູ່ລາຍການໃຊ້ຈ່າຍລາຍວັນ, ລາຍການເສດຖະກິດທີ່ເລົ່າງ່າຍ, ເບິ່ງງ່າຍ, ຕ້ອງໃຊ້ຈ່າຍລາຍວັນ. ກັບຂ້າພະເຈົ້າ ພອຍໄພລິນ ທະວີໄຊ ແລະ ຂ້າພະເຈົ້າ ປິນມະນີ ເກີມີຄຳ ຮັບໜ້າທີ່ດຳເນີນລາຍການ. ທ່ານຜູ້ຊົມ, ລາຍການໃຊ້ຈ່າຍລາຍວັນຂອງພວກເຮົາ ນອກຈາກຈະມີຫຼາກຫຼາຍຂ່າວ ຫຼື ເຈົ້າ ເຫດການຕ່າງໆ, ກໍຍັງມີສະຖານທີ່ທ່ອງທ່ຽວ ພ້ອມທັງອັດຕາແລກປ່ຽນໃນແຕ່ລະມື້ ມາແນະນຳໃຫ້ທ່ານຜູ້ຊົມຕິດຕາມຮັບຊົມໄປພ້ອມກັນ. ເຈົ້າ ທ່ານຜູ້ຊົມ, ແລະ ມື້ນີ້ເລີ່ມຕົ້ນຂ່າວທຳອິດ ຈະພາທ່ານຜູ້ຊົມໄປຕິດຕາມເບິ່ງພິທີວາງສີລາລຶກ ໂຄງການກໍ່ສ້າງຕຶກແຄນຄູ່ ເຂດພັດທະນາເສດຖະກິດພິເສດໃໝ່ສີທັນດອນ ໄດ້ຈັດຂຶ້ນໃນວັນທີ 22 ກຸມພາ ທີ່ບ້ານທ່າຄໍ້ ເມືອງໂຂງ ແຂວງຈຳປາສັກ ໂດຍໃຫ້ກຽດເຂົ້າຮ່ວມຂອງທ່ານ ສອນໄຊ ສີພັນດອນ ນາຍົກລັດຖະມົນຕີແຫ່ງສາທາລະນະລັດ ປະຊາທິປະໄຕ ປະຊາຊົນລາວ. ທ່ານ ລາຕີ ສີສຸພັນນະວົງ ຮອງປະທານສະພາຜູ້ຖືຫຸ້ນບໍລິສັດຮ່ວມພັດທະນາສີທັນດອນຈຳກັດ ກ່າວວ່າ ໂຄງການນີ້ແມ່ນໜຶ່ງໃນບັນດາໂຄງການທີ່ນອນຢູ່ໃນແຜນການກໍ່ສ້າງ ແລະ ພັດທະນາໂຄງການເຂດພັດທະນາເສດຖະກິດໃໝ່ສີທັນດອນ ທີ່ໄດ້ເຊັນສັນຍາກັບລັດຖະບານແຫ່ງສາທາລະນະລັດ ປະຊາທິປະໄຕ ປະຊາຊົນລາວ ໃນວັນທີ 30 ມິຖຸນາ 2018 ທີ່ຕັ້ງໂຄງການຕັ້ງຢູ່ເມືອງໂຂງ ແຂວງຈຳປາສັກ ສາທາລະນະລັດ ປະຊາທິປະໄຕ ປະຊາຊົນລາວ, ມີເນື້ອທີ່ສຳປະທານທັງໝົດ 9,846 ເຮັກຕາ, ແບ່ງອອກເປັນ 11 ເຂດ ແລະ ແບ່ງເປັນຫົກເຂດໄລຍະຂອງການພັດທະນາ. ສຳລັບໂຄງການໂຮງແຮມແຄນຄູ່ ແມ່ນຈະເລີ່ມພັດທະນາ ແລະ ກໍ່ສ້າງຢູ່ໃນໄລຍະທີ 1 ເຊິ່ງມີທີ່ຕັ້ງຢູ່ເຂດ A ຂອງໂຄງການ ກໍຄືເຂດບ້ານທ່າຄໍ້ ເມືອງໂຂງ ແຂວງຈຳປາສັກ ແລະ ໄດ້ກຳນົດທີ່ຕັ້ງມີໄລຍະຫ່າງຈາກນ້ຳຕົກຄອນພະເພັງ 2 ກວ່າກິໂລແມັດ ຕາມທີ່ໄດ້ສັນຍາກັບລັດຖະບານ. ຮູບຊົງຂອງໂຮງແຮມໄດ້ຮັບການອອກແບບທາງສະຖາປັດຕະຍະກຳ ໃຫ້ມີຮູບຊົງອັນສວຍງາມ, ໂດຍຕົວອາຄານໄດ້ນຳເອົາຮູບຊົງຂອງແຄນທີ່ເປັນເຄື່ອງດົນຕີພື້ນເມືອງຂອງປະຊາຊົນລາວ ແລະ ຮູບຊົງຂອງກະຕິບເຂົ້າ ທີ່ເປັນເຄື່ອງໃຊ້ໃນການດຳລົງຊີວິດປະຈຳວັນຂອງປະຊາຊົນລາວມາແຕ່ບູຮານນະການ ເປັນແຮງບັນດານໃຈໃນການອອກແບບ. ປະເມີນມູນຄ່າການລົງທຶນ 130 ລ້ານໂດລາ, ເຊິ່ງມູນຄ່າດັ່ງກ່າວແມ່ນບໍ່ລວມຄ່າຕົບແຕ່ງ ແລະ ຈະໃຊ້ເວລາໃນການກໍ່ສ້າງປະມານ 3 ປີ, ໂດຍມີຫຼາຍກິດຈະການແມ່ນສາມາດເປີດໃຊ້ບໍລິການໄດ້. ເມື່ອສ້າງສຳເລັດ, ຈະສາມາດຮັບຮອງນັກທ່ອງທ່ຽວໄດ້ຫຼາຍກວ່າ 2,000 ຄົນຕໍ່ມື້. ເນື້ອທີ່ປຸກສ້າງທັງໝົດ 366,923 ກວ່າຕາແມັດ ແລະ ປະກອບດ້ວຍສອງສ່ວນຄື ສ່ວນທີ 1 ໂຮງແຮມກະຕິບເຂົ້າ ມີຈຳນວນສອງຕຶກ, ຄວາມສູງ 62 ແມັດ, ມີ 13 ຊັ້ນ. ສ່ວນທີ 2 ໂຮງແຮມແຄນຄູ່ ມີຈຳນວນສອງຕຶກ, ຄວາມສູງ 24,898 ແມັດ, ມີ 63 ຊັ້ນ. ຕາມແຜນການແມ່ນຈະເລີ່ມຈາກການກໍ່ສ້າງໂຮງແຮມກະຕິບເຂົ້າ ທີ່ມີເນື້ອທີ່ປຸກສ້າງທັງໝົດໃນໄລຍະທຳອິດ 67.132 ກວ່າຕາແມັດ. ອີງຕາມວິໄສທັດຂອງແຜນການ ແມ່ນຈະສ້າງໂຮງແຮມແຄນຄູ່ເປັນເຂດໃຈກາງທາງດ້ານໂຮງແຮມ, ທຸລະກິດ, ການຄ້າ, ວັດທະນະທຳ ແລະ ຄວາມບັນເທີງ, ອັນຈະກາຍເປັນພູມິທັດໃໝ່ຂອງຕົວເມືອງ ທີ່ຈະເປັນສັນຍະລັກຂອງເຂດສີພັນດອນຂອງສາທາລະນະລັດ ປະຊາທິປະໄຕ ປະຊາຊົນລາວ, ບົນພື້ນຖານການປະຕິບັດຕາມແນວຄວາມຄິດການພັດທະນາແບບປະຢັດພະລັງງານ, ເປັນມິດຕໍ່ສິ່ງແວດລ້ອມ, ນຳໃຊ້ພື້ນທີ່ຢ່າງສົມເຫດສົມຜົນ ແລະ ຕົວເມືອງອັດສະລິຍະ, ເຊິ່ງເປັນໂຮງແຮມຫ້າດາວລະດັບສາກົນແບບສະໄໝໃໝ່ ທີ່ລວບລວມເອົາການພັກຜ່ອນຢ່ອນໃຈ, ທຸລະກິດ, ການຄ້າ, ການປະຊຸມ, ການຊື້ເຄື່ອງ, ຄວາມບັນເທີງ, ການສະແດງ, ໂຮງແຮມຕິດດາວ, ສິ່ງອຳນວຍຄວາມສະດວກດ້ານການບໍລິການແບບຄົບວົງຈອນ ແລະ ອື່ນໆ ເຂົ້າມາລວມຢູ່ໃນໂຄງການດັ່ງກ່າວ, ເປັນການປະກອບສ່ວນເຂົ້າໃນການສ້າງວຽກເຮັດງານທຳ ແລະ ນຳເອົາຜົນປະໂຫຍດມາໃຫ້ປະຊາຊົນທ້ອງຖິ່ນ, ທັງເປັນການພັດທະນາເສດຖະກິດສັງຄົມຢູ່ທ້ອງຖິ່ນ ໃຫ້ນັບມື້ນັບມີບາດກ້າວຂະຫຍາຍຕົວຂຶ້ນ. ທ່ານ ວິໄລວົງ ບຸດດາຄຳ ເຈົ້າແຂວງຈຳປາສັກ ກ່າວວ່າ, ບົນພື້ນຖານທີ່ພົ້ນເດັ່ນ ແລະ ລັກສະນະພິເສດຂອງແຂວງຈຳປາສັກ, ເຊິ່ງໄດ້ກຳນົດທິດທາງພັດທະນາເສດຖະກິດສັງຄົມ ສົກປີ 2021 ຫາ 2025 ໂດຍສຸມໃສ່ສົ່ງເສີມການຜະລິດເປັນສິນຄ້າຕາມຈຸດພິເສດ ແລະ ທ່າແຮງຍູ້ແຮງຂະບວນການຜະລິດ, ຈຳປາສັກຜະລິດ, ຈຳປາສັກຊື້, ຈຳປາສັກໃຊ້, ຈຳປາສັກຂາຍໃຫ້ພາຍໃນ ແລະ ຕ່າງປະເທດ, ສົ່ງເສີມການຜະລິດກະສິກຳ ຕິດພັນກັບການສົ່ງເສີມອຸດສາຫະກຳປຸງແຕ່ງ, ສ້າງ, ປັບປຸງ ແລະ ພັດທະນາແຫຼ່ງທ່ອງທ່ຽວໃຫ້ມີຄຸນນະພາບ ແລະ ມີປະສິດທິຜົນ ໄປພ້ອມກັບການຜັນຂະຫຍາຍແຜນຈຸດສຸມພັດທະນາເສດຖະກິດສັງຄົມ, ວາລະແຫ່ງຊາດ ແລະ ວາລະແຂວງ, ໂດຍສະເພາະແມ່ນການສົ່ງເສີມການພັດທະນາເສດຖະກິດພິເສດ ໃຫ້ກາຍເປັນຖານການຜະລິດ, ການລົງທຶນ, ການຄ້າ ແລະ ການທ່ອງທ່ຽວ ເພື່ອເຊື່ອມໂຍງກັບພາກພື້ນ ແລະ ສາກົນ. ເຊິ່ງມາຮອດປັດຈຸບັນ ແຂວງຈຳປາສັກໄດ້ຮັບການອະນຸຍາດສ້າງຕັ້ງເຂດເສດຖະກິດພິເສດແລ້ວສີ່ເຂດ ແລະ ເຂດພັດທະນາເສດຖະກິດໃໝ່ສີທັນດອນ ເຊິ່ງເປັນໜຶ່ງເຂດພັດທະນາທີ່ໄດ້ຮັບອະນຸຍາດລົງທຶນຈາກລັດຖະບານແຫ່ງສາທາລະນະລັດປະຊາທິປະໄຕປະຊາຊົນລາວ ດ້ວຍມູນຄ່າການລົງທຶນ 1.330 ລ້ານໂດລາ, ມີອາຍຸສຳປະທານ 50 ປີ ແລະ ໄດ້ເລີ່ມລົງມືຈັດຕັ້ງປະຕິບັດໂຄງການນັບແຕ່ປີ 2018 ເປັນຕົ້ນມາ. ເຈົ້າ ທ່ານຜູ້ຊົມ ຕໍ່ຈາກວຽກງານທາງແຂວງຈຳປາສັກແລ້ວ ຂ່າວຕໍ່ໄປນີ້ຈະພາທ່ານຜູ້ຊົມໄປຕິດຕາມ ໃນວັນທີ 23 ກຸມພາ 2023 ກະຊວງແຜນການ ແລະ ການລົງທຶນ ໄດ້ຈັດພິທີເຊັນບົດບັນທຶກການເຊື່ອມຕໍ່ຖານຂໍ້ມູນວິສາຫະກິດແຫ່ງຊາດ ແລະ ຖານຂໍ້ມູນການລົງທຶນ ລະຫວ່າງກົມສົ່ງເສີມການລົງທຶນ ກະຊວງແຜນການ ແລະ ການລົງທຶນ ແລະ ກົມທະບຽນ ແລະ ຄຸ້ມຄອງວິສາຫະກິດ ກະຊວງອຸດສາຫະກຳ ແລະ ການຄ້າ ເພື່ອເຊື່ອມໂຍງລະບົບຂໍ້ມູນອີເລັກໂທຣນິກ ໃນການອອກອະນຸຍາດລົງທຶນ, ການຂຶ້ນທະບຽນວິສາຫະກິດ ແລະ ທະບຽນອາກອນ ເຂົ້າເປັນລະບົບດຽວກັນ ເພື່ອແນໃສ່ປັບປຸງ ແລະ ຫຼຸດຜ່ອນບັນດາຂອດຂັ້ນ ໃນໄລຍະເວລາການອອກອະນຸຍາດລົງທຶນ ແລະ ດຳເນີນທຸລະກິດ. ເຂົ້າຮ່ວມໃນພິທີມີທ່ານປະລິນຍາເອກ ສະຖາບັນດິດ ອິນສີຊຽງໃໝ່ ຮອງລັດຖະມົນຕີກະຊວງແຜນການ ແລະ ການລົງທຶນ, ທ່ານປະລິນຍາເອກ ມະໂນທອງ ວົງໄຊ ຮອງລັດຖະມົນຕີກະຊວງອຸດສາຫະກຳ ແລະ ການຄ້າ ພ້ອມດ້ວຍບັນດາທ່ານຈາກພະແນກການທີ່ກ່ຽວຂ້ອງເຂົ້າຮ່ວມ. ຈຸດປະສົງຂອງບົດບັນທຶກການຮ່ວມມືສະບັບນີ້ ເພື່ອຈັດຕັ້ງປະຕິບັດຄຳສັ່ງຂອງທ່ານນາຍົກລັດຖະມົນຕີ ເລກທີ 03/ນຍ ລົງວັນທີ 21 ມັງກອນ 2020 ວ່າດ້ວຍການປັບປຸງວຽກງານການບໍລິການ, ການອອກໃບອະນຸຍາດລົງທຶນ ແລະ ການອອກໃບອະນຸຍາດດຳເນີນທຸລະກິດ, ແນໃສ່ສ້າງກົນໄກປະສານງານ, ແລກປ່ຽນຂໍ້ມູນ ແລະ ອຳນວຍຄວາມສະດວກ ໃນການເຊື່ອມຕໍ່ລະບົບຖານຂໍ້ມູນລົງທຶນ ແລະ ຖານຂໍ້ມູນວິສາຫະກິດແຫ່ງຊາດ ທີ່ຕິດພັນກັບການອະນຸຍາດລົງທຶນສຳປະທານ ແລະ ຂໍ້ມູນທະບຽນວິສາຫະກິດ. ໃນປີທີ່ຜ່ານມາ, ກົມສົ່ງເສີມການລົງທຶນໄດ້ມີການສ້າງ ແລະ ປັບປຸງຖານຂໍ້ມູນການລົງທຶນ ເພື່ອເກັບກຳຂໍ້ມູນການລົງທຶນ ແລະ ການຕິດຕາມກວດກາການລົງທຶນສຳປະທານທົ່ວປະເທດ ທີ່ສາມາດເຊື່ອມຕໍ່ກັບຂະແໜງແຜນການ ແລະ ການລົງທຶນຂັ້ນແຂວງ. ສະນັ້ນ, ເພື່ອເຮັດໃຫ້ຖານຂໍ້ມູນການລົງທຶນມີຄວາມຄົບຖ້ວນສົມບູນຂຶ້ນ, ພວກເຮົາຈຶ່ງຈຳເປັນຕ້ອງມີການເຊື່ອມຕໍ່ກັບຂະແໜງການທີ່ກ່ຽວຂ້ອງ ເພື່ອແລກປ່ຽນຂໍ້ມູນທີ່ສຳຄັນ. ຜ່ານມາພວກເຮົາໄດ້ມີການເຊັນບົດບັນທຶກຄວາມເຂົ້າໃຈຮ່ວມກັບຂະແໜງແຮງງານ ແລະ ສະຫວັດດີການສັງຄົມ ເພື່ອແລກປ່ຽນຂໍ້ມູນດ້ານຕະຫຼາດແຮງງານ ແລະ ການນຳເຂົ້າແຮງງານຕ່າງປະເທດ ແລະ ຂະແໜງອຸດສາຫະກຳ ແລະ ການຄ້າ ກໍເປັນຂະແໜງການທີສອງ ທີ່ພວກເຮົາຈະຮ່ວມມືກັນແລກປ່ຽນຂໍ້ມູນການຂຶ້ນທະບຽນວິສາຫະກິດ ແລະ ການອະນຸຍາດໂຄງການສຳປະທານ. ໃນຕໍ່ໜ້າຍັງຈະສືບຕໍ່ເຊື່ອມໂຍງກັບຖານຂໍ້ມູນຂອງກະຊວງການເງິນ ແລະ ພາກສ່ວນອື່ນໆ. ການຄຸ້ມຄອງຂໍ້ມູນ ແລະ ການຫັນເປັນທັນສະໄໝໃນວຽກງານຄຸ້ມຄອງ ແລະ ສົ່ງເສີມການລົງທຶນ ຍັງເປັນວຽກທີ່ຍັງໃໝ່ ແລະ ມີສິ່ງທ້າທາຍຫຼາຍສຳລັບພວກເຮົາ, ເຊິ່ງພວກເຮົາຕ້ອງໄດ້ມີການຫັນປ່ຽນຢ່າງຕັ້ງໜ້າ ເພື່ອໃຫ້ການອະນຸມັດ ແລະ ການຄຸ້ມຄອງການລົງທຶນມີປະສິດທິພາບຫຼາຍຂຶ້ນ. ພ້ອມນັ້ນຈະໄດ້ຮ່ວມມືພັດທະນາການເຊື່ອມໂຍງຖານຂໍ້ມູນໃຫ້ເກີດປະສິດທິພາບສູງສຸດ, ພ້ອມທັງວາງແຜນການຄຸ້ມຄອງລະບົບໃນໄລຍະຍາວ ເພື່ອຮັບປະກັນຄວາມຍືນຍົງ. ເຈົ້າ ທ່ານຜູ້ຊົມ ແລະ ຂ່າວຕໍ່ໄປນີ້ຈະພາທຸກທ່ານໄປຕິດຕາມເບິ່ງ ໃນວັນທີ 23 ກຸມພາ 2023 ຫ້ອງການອຸດສາຫະກຳ ແລະ ການຄ້າ ເມືອງໂພນທອງ ແຂວງຈຳປາສັກ ໄດ້ຈັດພິທີທຳລາຍສິນຄ້າອຸປະໂພກບໍລິໂພກໝົດອາຍຸ. ພິທີໂດຍການເປັນກຽດເຂົ້າຮ່ວມຂອງທ່ານ ສີສະຫວັນ ວໍລະລາດ ຮອງເຈົ້າເມືອງເມືອງໂພນທອງ, ຜູ້ຊີ້ນຳວຽກງານຂົງເຂດເສດຖະກິດຂັ້ນເມືອງ, ມີທ່ານ ຄຳພູນ ພອຍດວງດີ ຫົວໜ້າຫ້ອງການອຸດສາຫະກຳ ແລະ ການຄ້າເມືອງ ພ້ອມດ້ວຍຄະນະ, ຕາງໜ້າຈາກພະແນກອຸດສາຫະກຳ ແລະ ການຄ້າແຂວງ, ຫົວໜ້າຫ້ອງການອ້ອມຂ້າງເມືອງ, ແຂກຖືກເຊີນ ພ້ອມດ້ວຍພະນັກງານທີ່ກ່ຽວຂ້ອງເຂົ້າຮ່ວມ. ທ່ານ ຄຳພູນ ພອຍດວງດີ ຫົວໜ້າຫ້ອງການອຸດສາຫະກຳ ແລະ ການຄ້າເມືອງ ໄດ້ລາຍງານໃຫ້ຮູ້ໂດຍຫຍໍ້ວ່າ ໃນການຈັດຕັ້ງປະຕິບັດວຽກງານຕິດຕາມກວດກາສິນຄ້າໝົດອາຍຸ, ເຊິ່ງພວກເຮົາໄດ້ລົງເຄື່ອນໄຫວຕິດຕາມເປັນປົກກະຕິໃນແຕ່ລະໄລຍະ, ເປັນຕົ້ນ ກວດກາຕາມແຜນການປະຈຳງວດ, 3 ເດືອນ, 6 ເດືອນ ແລະ 1 ປີພ້ອມດຽວກັນ. ກໍລະນີກວດພົບສິນຄ້າໝົດອາຍຸ ໃນແຕ່ລະຈຸດ, ເຈົ້າໜ້າທີ່ກວດກາການຄ້າເມືອງໂພນທອງ ໄດ້ຂຶ້ນບັນຊີຮີບສິນຄ້າດັ່ງກ່າວໄວ້, ພ້ອມໄດ້ສ້າງບົດບັນທຶກແນະນຳກ່າວເຕືອນເຈົ້າຂອງທຸລະກິດ ໃຫ້ກວດກາຄືນບັນດາສິນຄ້າທີ່ຕົນຄອບຄອງເພື່ອຈຳໜ່າຍ ແລະ ຫ້າມບໍ່ໃຫ້ຈຳໜ່າຍສິນຄ້າທີ່ໝົດອາຍຸຢ່າງເດັດຂາດ. ສຳລັບສິນຄ້າໝົດອາຍຸທີ່ກວດພົບ ສາມາດເກັບຍຶດໃນປີ 2022 ລວມມູນຄ່າ 111 ລ້ານກວ່າກີບ, ໂດຍມີນົມແລັກໂຕເບີ 3, ຊອບຊີ, ໂຄກ, ແຟນຕາ ແລະ ຂະໜົມຈຳນວນໜຶ່ງ. ຕອນທ້າຍ, ທ່ານ ສີສະຫວັນ ວໍລະລາດ ກໍໄດ້ໃຫ້ກຽດໂອ້ລົມ, ເຊິ່ງທ່ານໄດ້ສະແດງຄວາມຍ້ອງຍໍຊົມເຊີຍການຈັດຕັ້ງປະຕິບັດວຽກງານໃນໄລຍະ 1 ປີຜ່ານມາ ແລະ ທ່ານຍັງໄດ້ເນັ້ນໜັກໃຫ້ຂະແໜງການທີ່ກ່ຽວຂ້ອງເອົາໃຈໃສ່ຈັດຕັ້ງປະຕິບັດວຽກງານດັ່ງກ່າວໃຫ້ມີຜົນສຳເລັດຕາມຄາດໝາຍທີ່ວາງໄວ້. ຈາກນັ້ນ, ຜູ້ຮ່ວມພິທີທັງໝົດກໍໄດ້ພ້ອມກັນທຳລາຍສິນຄ້າທີ່ໝົດອາຍຸດັ່ງກ່າວອີກດ້ວຍ. ເຈົ້າ ທ່ານຜູ້ຊົມ ກໍຕ້ອງຝາກເຖິງພໍ່ຄ້າແມ່ຄ້າທີ່ວ່ານຳເຄື່ອງອຸປະໂພກບໍລິໂພກມາວາງຈຳໜ່າຍແບບນີ້ ໃຫ້ກວດກາເບິ່ງວັນຜະລິດ ແລະ ກໍໝົດອາຍຸ. ຖ້າຫາກວ່າປະຊາຊົນຜູ້ທີ່ວ່າຊື້ສິນຄ້ານຳໄປບໍລິໂພກແລ້ວ ອາດຈະສົ່ງຜົນກະທົບຕໍ່ປະຊາຊົນກໍເປັນໄດ້. ເຈົ້າ ທ່ານຜູ້ຊົມ ແລະ ຂ່າວຕໍ່ໄປນີ້ຈະພາທ່ານຜູ້ຊົມໄປເບິ່ງ ປີ 2022 ກະຊວງກະສິກຳ ແລະ ປ່າໄມ້ ໄດ້ຄົ້ນພົບແນວພັນເຂົ້າ 10 ແນວພັນ ເຈົ້າ ທີ່ທົນທານຕໍ່ພະຍາດໃບໄມ້ ໜຶ່ງແນວພັນ ທີ່ມີສານແກ້ປວດປາຣາເຊຕາໂມນ ພ້ອມສາມາດຂຶ້ນທະບຽນແນວພັນເຂົ້າໄດ້ສາມແນວພັນ. ອີງຕາມບົດສະຫຼຸບລາຍງານແຜນພັດທະນາວຽກງານກະສິກຳປ່າໄມ້ ແລະ ພັດທະນາຊົນນະບົດປະຈຳປີ 2022 ຂອງກະຊວງກະສິກຳ ແລະ ປ່າໄມ້ ໃຫ້ຮູ້ວ່າ ໃນ 1 ປີຜ່ານມາ, ກະຊວງກະສິກຳ ແລະ ປ່າໄມ້ ສາມາດອະນຸລັກເຂົ້າໄວ້ໃນທະນາຄານເຊື້ອພັນຂອງກະຊວງໄດ້ກວ່າ 14,682 ຕົວຢ່າງ. ໃນນີ້ໄດ້ຄົ້ນພົບແນວພັນເຂົ້າພື້ນເມືອງ 10,000 ແນວເຂົ້າທີ່ທົນທານຕໍ່ພະຍາດໃບໄມ້ ແລະ ມີແນວພັນເຂົ້າໄຮ່ໜຶ່ງແນວພັນ ທີ່ມີສານແກ້ປວດປາຣາເຊຕາໂມນ. ປັດຈຸບັນໄດ້ຮັກສາແນວພັນໄວ້ໃນທະນາຄານເຊື້ອພັນເພື່ອສຶກສາຕໍ່ໄປ. ນອກນີ້ຍັງສາມາດຈົດທະບຽນແນວພັນເຂົ້າໄດ້ສາມແນວພັນຄື ຫອມທາດອກຄຳ 8, ຫອມທາດອກຄຳ 15 ແລະ ຫອມເຊບັ້ງໄຟ 4. ສາມາດຜະລິດເມັດພັນເຂົ້າກຸ້ມຕົນເອງໃນປີ 2022. ຄຽງຄູ່ກັນນັ້ນຍັງສາມາດສະສົມ ແລະ ອະນຸລັກແນວພັນພືດເສດຖະກິດຄື ເຂົ້າຢ່າງລະ 50 ຕົວຢ່າງ, ພ້ອມທັງນຳມາເຮັດແນວພັນບໍລິສຸດຄືນໃໝ່ໄດ້ສາມແນວພັນ, ສາລີພື້ນເມືອງ 148 ແນວພັນ ແລະ ຟື້ນຟູແນວພັນໄດ້ 50 ແນວພັນຕໍ່ລະດູ. ເຈົ້າ ທ່ານຜູ້ຊົມ, ມາຮອດໄລຍະນີ້ ເຮົາໄປຮັບຊົມໂຄສະນາກັນກ່ອນ ແລ້ວກັບເຂົ້າມາພົບກັບລາຍການໃຊ້ ຕະຫຼາດບຶງທາດຫຼວງເປີດໃຫ້ບໍລິການແລ້ວ, ຮູບໂສມໃໝ່, ທີມງານບໍລິຫານໃໝ່. ຕະຫຼາດບຶງທາດຫຼວງ, ຕະຫຼາດໃຫຍ່ ຕັ້ງຢູ່ໃຈກາງຊຸມຊົນ, ກວ້າງຂວາງ, ທັນສະໄໝ, ສະອາດ, ບ່ອນຈອດລົດສະດວກສະບາຍ, ພົບກັບສິນຄ້າຫຼາກຫຼາຍໃນລາຄາຂາຍສົ່ງ, ມາບ່ອນດຽວຈົບ, ຄົບທຸກຢ່າງ. ແວ່ມາເບິ່ງສະຖານທີ່ຕະຫຼາດ ຫຼື ຕິດຕໍ່ສອບຖາມໄດ້ທີ່ເບີ 020 569 87963. ດ່ວນ, ພໍ່ຄ້າຊາວຂາຍຈັບຈອງເຫຼືອຈຳນວນຈຳກັດແລ້ວ, ຂາຍດີດ້ວຍກຳລັງຊື້ທີ່ຫຼວງຫຼາຍ, ບວກໃສ່ກັບກິດຈະກຳສົ່ງເສີມການຂາຍທີ່ທາງຕະຫຼາດຈັດຂຶ້ນຢ່າງຕໍ່ເນື່ອງ. ຕະຫຼາດບຶງທາດຫຼວງເປີດໃຫ້ບໍລິການແລ້ວ, ມາບ່ອນດຽວຈົບ, ຄົບທຸກຢ່າງ. ວຽງຈັນຟິດເນັດ ສູນຈຳໜ່າຍເຄື່ອງອອກກຳລັງກາຍທີ່ໄດ້ມາດຕະຖານ ແລະ ໃຫຍ່ທີ່ສຸດໃນປະເທດລາວ. ສຸດຍອດນະວັດຕະກຳຂອງເຄື່ອງອອກກຳລັງກາຍ, ມີຫຼາຍລຸ້ນໃຫ້ເລືອກໃຊ້ງານຕາມຄວາມຕ້ອງການ. ວຽງຈັນຟິດເນັດຍັງຮັບອອກແບບຟິດເນັດຕາມຫ້ອງການ, ອາພາດເມັນ, ໂຮງແຮມ ຫຼື ອົງກອນຕ່າງໆ ແລະ ຮັບສ້ອມແປງເຄື່ອງອອກກຳລັງກາຍຈາກທີມງານມືອາຊີບທີ່ມີປະສົບການຫຼາຍກວ່າ 20 ປີ. ວຽງຈັນຟິດເນັດເປັນບ່ອນຈຳໜ່າຍເຄື່ອງອອກກຳລັງກາຍທຸກຊະນິດ, ບໍ່ວ່າຈະເປັນເຄື່ອງແລ່ນ, ລົດຖີບ, ເຄື່ອງບໍລິຫານກ້າມເນື້ອຕ່າງໆ. ນອກນັ້ນຍັງມີຕັ່ງນວດເພື່ອສຸຂະພາບ ແລະ ມີຫຼາຍລຸ້ນໃຫ້ເລືອກແບບຈຸໃຈ. ເຂົ້າໄປເລືອກໄດ້, ສະຖານທີ່ຂອງເພິ່ນຕັ້ງຢູ່ບ້ານນາຄຳ, ເມືອງສີໂຄດຕະບອງ, ນະຄອນຫຼວງວຽງຈັນ ຫຼື ສອບຖາມຂໍ້ມູນໄດ້ທີ່ເບີ 5882838. ຕ້ອນຮັບທ່ານຜູ້ຊົມເຂົ້າສູ່ລາຍການໃຊ້ຈ່າຍລາຍວັນກັບພວກເຮົາກັນຕໍ່. ເຊິ່ງໄລຍະນີ້ເຮົາກໍຍັງມີຫຼາກຫຼາຍຂ່າວ, ຫຼາກຫຼາຍເຫດການ, ບໍ່ວ່າຈະເປັນຈາກທາງນະຄອນຫຼວງວຽງຈັນ ແລະກໍຕ່າງແຂວງ ມາໃຫ້ທຸກທ່ານໄດ້ຕິດຕາມຮັບຊົມໄປພ້ອມກັນ. ເຊິ່ງໄລຍະນີ້ຈະພາທຸກທ່ານໄປຕິດຕາມ ເມືອງນາໝໍ້ ຕັ້ງຢູ່ທິດເໜືອຂອງແຂວງອຸດົມໄຊ, ມີເນື້ອທີ່ ຂໍອະໄພ 1,921 ກິໂລຕາແມັດ, ມີຊາຍແດນຕິດກັບສາທາລະນະລັດປະຊາຊົນຈີນ, ເປັນເມືອງພູດອຍກວມເອົາ 87 ສ່ວນຮ້ອຍ, ປະກອບມີ 11 ຊົນເຜົ່າ, ເຊິ່ງແຕ່ລະເຜົ່າກໍຖືວ່າມີພາສາການປາກເວົ້າທີ່ແຕກຕ່າງກັນ ແລະກໍການເຊື່ອຖືສາສະໜາທີ່ຕ່າງກັນ, ມີທັງໝົດ 63 ບ້ານ, ເກົ້າກຸ່ມບ້ານ ແລະກໍມີສີ່ບ້ານໃຫຍ່, ມີ 7,973 ຄອບຄົວ ແລະກໍມີພົນລະເມືອງ 45,228 ຄົນ, ຍິງ 22,308 ຄົນ, ປະຊາກອນ 80 ສ່ວນຮ້ອຍ ແມ່ນຍຶດຖືການຜະລິດເປັນກະສິກຳເປັນຕົ້ນຕໍ. ຈາກສະພາບທີ່ຕັ້ງ ແລະ ຈຸດພິເສດຂອງເມືອງ, ເມືອງນາໝໍ້ຈຶ່ງໄດ້ຖືເອົາການຜະລິດກະສິກຳຕິດພັນກັບການສົ່ງອອກສິນຄ້າເປັນຫຼັກຂອງເມືອງ, ເຊິ່ງທົ່ວເມືອງມີເນື້ອທີ່ປູກເຂົ້າ 5,253.32 ເຮັກຕາ, ຜົນຜະລິດ 15,280 ໂຕນ, ເນື້ອທີ່ປູກພືດດ້ານສະບຽງອາຫານຕ່າງໆ ລວມມີ 1,006.50 ເຮັກຕາ, ຜົນຜະລິດ 3,864 ໂຕນ, ສັດລ້ຽງປະເພດຕ່າງໆ ມີທັງໝົດ 87,405 ໂຕ, ການປູກພືດເປັນສິນຄ້າປະເພດຕ່າງໆ ມີທັງໝົດ 6,132.64 ເຮັກຕາ, ຜົນຜະລິດ 75,159.71 ໂຕນ. ເດັ່ນກວ່າໝູ່ແມ່ນການປູກຢາງພາລາ ແລະ ການປູກອ້ອຍ. ນອກນັ້ນຍັງມີໝາກໂມ, ຖົ່ວເບີ, ໝາກອຶ, ໂດຍການລົງທຶນຂອງນັກທຸລະກິດທັງພາຍໃນ ແລະ ຕ່າງປະເທດ. ເມືອງນາໝໍ້ມີເນື້ອທີ່ປູກຢາງພາລາທັງໝົດ 4,389.73 ເຮັກຕາ, ຜົນຜະລິດນ້ຳຢາງໄດ້ 6,232 ໂຕນຕໍ່ປີ, ສາມາດສ້າງລາຍຮັບໃຫ້ປະຊາຊົນພາຍໃນເມືອງໄດ້ປະມານ 60 ຕື້ກວ່າກີບ. ໃນນີ້ເດັ່ນກວ່າໝູ່ແມ່ນກຸ່ມບ້ານປາງທອງ ໃນປີ 2022 ຜ່ານມາ, ສະເພາະບ້ານປາງທອງມີເນື້ອທີ່ປູກຢາງພາລາ 264 ເຮັກຕາ, ສາມາດຜະລິດນ້ຳຢາງໄດ້ 529.8 ໂຕນ, ສ້າງລາຍຮັບພາຍໃນບ້ານໄດ້ 5.6 ຕື້ກວ່າກີບ. ສຳລັບການປູກອ້ອຍແມ່ນໄດ້ເລີ່ມປູກແຕ່ສົກປີ 1996 ຫາປີ 1997. ເບື້ອງຕົ້ນແມ່ນປູກຢູ່ສອງກຸ່ມບ້ານຄື ກຸ່ມບ້ານຂວາງຄຳ ແລະ ກຸ່ມບ້ານນ້ຳເງິນ ຈຳນວນເຈັດບ້ານ, ເນື້ອທີ່ປະມານ 300 ກວ່າເຮັກຕາ, ໂດຍຖືເປັນກິດຈະກຳໜຶ່ງຂອງວຽກງານພືດທົດແທນການປູກຝິ່ນຂອງການຮ່ວມມືລະຫວ່າງລາວ-ຈີນ ຕາມເຂດຊາຍແດນສາທາລະນະລັດປະຊາທິປະໄຕປະຊາຊົນລາວ ແລະ ສາທາລະນະລັດປະຊາຊົນຈີນ. ຜົນຜະລິດແມ່ນສົ່ງເປັນວັດຖຸດິບເຂົ້າປ້ອນໂຮງງານນ້ຳຕານຢູ່ສາທາລະນະລັດປະຊາຊົນຈີນ. ມາຮອດປີ 2015 ຫາປີ 2016 ໄດ້ຂະຫຍາຍຕື່ມສີ່ບ້ານຄື ບ້ານຕືກາ, ເພຍໄມ້ໃຫຍ່, ເພຍໄມ້ນ້ອຍ ແລະ ບ້ານສະປື ລວມມີ 160 ຄອບຄົວ. ມາຮອດສົກປີ 2022 ຫາ 2023 ຂະຫຍາຍການປູກເພີ່ມເປັນສີ່ກຸ່ມບ້ານຄື ກຸ່ມບ້ານນາທົ່ງ, ກຸ່ມບ້ານນ້ຳເງິນ, ກຸ່ມບ້ານຂວາງ ແລະ ກຸ່ມບ້ານປາງສາ ຈຳນວນ 15 ບ້ານ ມີ 959 ຄອບຄົວ, ເນື້ອທີ່ປູກອ້ອຍສະສົມທັງໝົດ 1,193 ເຮັກຕາ, ເນື້ອທີ່ຂະຫຍາຍໃໝ່ 349 ເຮັກຕາ, ທຽບໃສ່ປີ 2016 ເນື້ອທີ່ປູກເພີ່ມເຕີມ 1,088 ເຮັກຕາ. ປີ 2021 ຜ່ານມາ ສາມາດຕັດອ້ອຍສົ່ງອອກຈຳນວນ 44,000 ໂຕນ, ສາມາດສ້າງລາຍຮັບໃຫ້ປະຊາຊົນໄດ້ດີສົມຄວນ. ປະຊາຊົນບ້ານຂວາງແມ່ນໜຶ່ງໃນຈຳນວນ 15 ບ້ານທີ່ປູກອ້ອຍເປັນສິນຄ້າສົ່ງອອກໄປສາທາລະນະລັດປະຊາຊົນຈີນ. ແຕ່ລະປີແມ່ນໄດ້ເລີ່ມແຕ່ເດືອນພະຈິກເຖິງເດືອນພຶດສະພາ, ຊາວບ້ານຈະໄດ້ເລີ່ມເກັບກູ້ຜົນຜະລິດອ້ອຍ, ໂດຍຈະມີບໍລິສັດທີ່ມາລົງທຶນໃນການປູກເປັນຜູ້ມາເກັບຊື້ຢູ່ກັບທີ່. ມາຮອດປັດຈຸບັນ, ປະຊາຊົນບ້ານເປົ້າໝາຍມີວຽກເຮັດງານທຳ, ມີລາຍຮັບສູງຈາກການຂາຍອ້ອຍ. ເຈົ້າ ທ່ານຜູ້ຊົມ, ກໍຖືວ່າປະຊາຊົນຢູ່ທີ່ເມືອງນາໝໍ້ ສ່ວນຫຼາຍແມ່ນຈະເຮັດການຜະລິດ ແລະ ກໍປູກອ້ອຍເປັນສິນຄ້າ ແລະ ສາມາດສົ່ງໄປສາທາລະນະລັດປະຊາຊົນຈີນ. ເຈົ້າ ທ່ານຜູ້ຊົມ ແລະ ຂ່າວຕໍ່ໄປນີ້ຈະພາທ່ານຜູ້ຊົມໄປທາງແຂວງໄຊຍະບູລີ. ເຈົ້າ ເຊິ່ງນັບແຕ່ສາທາລະນະລັດປະຊາທິປະໄຕປະຊາຊົນລາວ ໄດ້ເປີດປະເທດຄືນໃໝ່ໃນເດືອນພຶດສະພາທີ່ຜ່ານມາ, ມີນັກທ່ອງທ່ຽວເຂົ້າມາທ່ຽວແຂວງໄຊຍະບູລີເຖິງ 597,000 ກວ່າຄົນ, ສ້າງລາຍຮັບ 2 ລ້ານ 5 ແສນກວ່າໂດລາ. ໃນໂອກາດເຂົ້າຮ່ວມງານບຸນຊ້າງຄັ້ງທີ 16 ປະຈຳປີ 2023, ທ່ານນາງ ບົວຈັນ ພັນທະວົງ ຫົວໜ້າພະແນກຖະແຫຼງຂ່າວ ວັດທະນະທຳ ແລະ ທ່ອງທ່ຽວ ແຂວງໄຊຍະບູລີ ໄດ້ໃຫ້ສຳພາດວ່າ ການໂຄສະນາການທ່ອງທ່ຽວຜ່ານບຸນຊ້າງທີ່ໄຊຍະບູລີປີນີ້ ໄດ້ສ້າງຄວາມເຊື່ອໝັ້ນໃຫ້ແກ່ນັກທ່ອງທ່ຽວທັງພາຍໃນ ແລະ ຕ່າງປະເທດ ໃຫ້ມາທ່ຽວແຂວງໄຊຍະບູລີ ນັບມື້ນັບຫຼາຍຂຶ້ນ, ທັງເປັນການສ້າງລາຍຮັບໃຫ້ແກ່ຫົວໜ່ວຍທຸລະກິດ, ຜູ້ປະກອບການທາງດ້ານການທ່ອງທ່ຽວ, ການບໍລິການ ຕະຫຼອດຮອດປະຊາຊົນບັນດາເຜົ່າຕື່ມອີກ. ຕີລາຄາໄດ້ວ່າງານບຸນຊ້າງແມ່ນກິດຈະກຳຍອດນິຍົມທີ່ນັກທ່ອງທ່ຽວມັກເຂົ້າຮ່ວມຊົມ ແລະ ກິດຈະກຳນີ້ໄດ້ກາຍເປັນການສົ່ງເສີມການທ່ອງທ່ຽວຂອງແຂວງໄຊຍະບູລີ. ນອກຈາກການຈັດງານຕະຫຼາດນັດຕິດພັນກັບບຸນຊ້າງແລ້ວ, ເພື່ອການຟື້ນຟູ ແລະ ດຶງດູດນັກທ່ອງທ່ຽວໃຫ້ນັບມື້ນັບຫຼາຍຂຶ້ນ, ແຂວງໄຊຍະບູລີຍັງຈະມີການຈັດງານບຸນປະເພນີຂອງບັນດາ 11 ເມືອງ ໃຫ້ຕິດພັນກັບການທ່ອງທ່ຽວທີ່ໂດດເດັ່ນ ແມ່ນບຸນຊ່ວງເຮືອທີ່ເມືອງໄຊຍະບູລີ, ບຸນກອງເຂົ້າໃຫຍ່ເມືອງພຽງ, ບຸນບັ້ງໄຟເມືອງທົ່ງມີໄຊ, ບຸນຜີໂຂນເມືອງປາກລາຍ, ເຊິ່ງຈະຈັດຂຶ້ນໃນຕົ້ນເດືອນມານີ້ ປີ 2023 ນີ້. ນອກນັ້ນ, ແຂວງໄຊຍະບູລີຍັງໄດ້ກຳນົດເອົາແຫຼ່ງທ່ອງທ່ຽວທີ່ໂດດເດັ່ນ ເຊັ່ນ ວັດສີບຸນເຮືອງບ້ານໃຫຍ່, ພະເຈົ້າໃຫຍ່ວັດພູທອກ, ສວນຫໍຫຼັກເມືອງ, ມີສາມສູນຊ້າງທີ່ຕິດພັນກັບງານບຸນປະຈຳປີ 2023. ຕີລາຄາໄດ້ວ່າ ບຸນຊ້າງປີນີ້ໄດ້ມີການເລີ່ມຕົ້ນທີ່ດີ ໃນການເປີດໂອກາດຟື້ນຟູທາງດ້ານການທ່ອງທ່ຽວຂອງແຂວງ ພາຍຫຼັງທີ່ໄດ້ໂຈະການທ່ອງທ່ຽວມາເປັນເວລາ 2 ປີກວ່າ. ທ່ານນາງ ບົວຈັນ ພັນທະວົງ ກ່າວວ່າ ມາຮອດປັດຈຸບັນທົ່ວແຂວງມີແຫຼ່ງທ່ອງທ່ຽວທັງໝົດ 149 ແຫ່ງ, ທຳມະຊາດມີ 107 ແຫ່ງ, ປະຫວັດສາດ 11 ແຫ່ງ ແລະ ວັດທະນະທຳມີ 31 ແຫ່ງ, ມີໂຮງແຮມເຈັດແຫ່ງ, ເຮືອນພັກ 192 ແຫ່ງ ແລະ ຣີສອດຫົກແຫ່ງ, ສາມາດຮັບນັກທ່ອງທ່ຽວໄດ້ 5000 ກວ່າຄົນຕໍ່ມື້. ສະເພາະໃນປີ 2019 ມີນັກທ່ອງທ່ຽວເຂົ້າມາຜ່ານແຂວງໄຊຍະບູລີ 160,000 ກວ່າຄົນ, ສາມາດສ້າງລາຍຮັບ 8,782,000 ກວ່າໂດລາ. ມາຮອດທ້າຍປີ 2022 ສາທາລະນະລັດ ປະຊາທິປະໄຕ ປະຊາຊົນລາວ ໄດ້ເປີດປະເທດຄືນໃໝ່, ມີນັກທ່ອງທ່ຽວເຂົ້າມາທ່ຽວແຂວງໄຊຍະບູລີ 597,000 ກວ່າຄົນ, ສ້າງລາຍຮັບ 2,500,000 ກວ່າໂດລາ. ເຈົ້າ ທ່ານຜູ້ຊົມ ກໍຖືວ່າທາງແຂວງໄຊຍະບູລີກໍຍັງມີສະຖານທີ່ທ່ອງທ່ຽວທີ່ໂດດເດັ່ນ, ເຈົ້າ ບໍ່ວ່າຈະເປັນບຸນຊ່ວງເຮືອເມືອງໄຊຍະບູລີ, ບຸນກອງເຂົ້າໃຫຍ່ເມືອງພຽງ, ບຸນບັ້ງໄຟເມືອງທົ່ງມີໄຊ, ບຸນຜີໂຂນເມືອງປາກລາຍ, ເຊິ່ງຈະຈັດຂຶ້ນໃນຕົ້ນເດືອນມີນາ ປີ 2023 ນີ້. ເຈົ້າ ທ່ານຜູ້ຊົມ, ນອກຈາກເລື່ອງລາວຂ່າວແລ້ວ, ລາຍການໃສ່ໃຈລາຍວັນຂອງເຮົາກໍຍັງມີອັດຕາແລກປ່ຽນ, ລາຄາຄຳ ແລະກໍລາຄານ້ຳມັນ ມາໃຫ້ທ່ານຜູ້ຊົມໄດ້ຕິດຕາມຮັບຊົມນຳກັນອີກ. ເຈົ້າ ທ່ານຜູ້ຊົມ ແລະ ທັງໝົດນີ້ກໍແມ່ນລາຍການໃຊ້ຈ່າຍລາຍວັນ, ລາຍການເສດຖະກິດທີ່ເລົ່າງ່າຍ, ເບິ່ງງ່າຍ, ຕ້ອງໃຊ້ຈ່າຍລາຍວັນ. ແລະ ຢ່າລືມ ເຮົາມີນັດກັນເວລາດຽວກັນນີ້ ແລະ ທ່ານສາມາດຕິດຕາມຮັບຊົມພວກເຮົາຍ້ອນຫຼັງໄດ້ທີ່ທຸກຊ່ອງທາງອອນລາຍຂອງໂທລະພາບນະຄອນຫຼວງວຽງຈັນ VT9. ເຈົ້າ ທ່ານຜູ້ຊົມ, ມາຮອດນີ້ລາຍການໃຊ້ຈ່າຍລາຍວັນຂອງພວກເຮົາກໍໝົດເວລາລົງແລ້ວ. ຂໍຂອບໃຈຜູ້ໃຫ້ການສະໜັບສະໜູນ ກຸ່ມບໍລິສັດ 3S ພັດທະນາ ວຽງຈັນຟິດເນັດ. ມາຮອດນີ້ພວກເຮົາທັງສອງຄົນ ພ້ອມດ້ວຍທີມງານໂທລະພາບນະຄອນຫຼວງວຽງຈັນ ລາທ່ານຜູ້ຊົມໄປກ່ອນ. ສຳລັບມື້ນີ້ ສະບາຍດີ. 50,000 ກີບ ຍັງຄືເກົ່າ. ປະກັນໄພສະບາຍສະບາຍ, ຍານພາຫະນະນັບແຕ່ສີ່ລໍ້ຈົນເຖິງ 22 ລໍ້, ຊື້ປະກັນໄພປີລະ 1 ລ້ານກີບ, ຄຸ້ມຄອງສູງເຖິງ 100 ລ້ານກີບ, ເສຍຊີວິດ ຫຼືວ່າພິການຖາວອນ ຄຸ້ມຄອງ 40 ລ້ານ, ປິ່ນປົວ ນອນໂຮງໝໍອື່ນໆ ຄຸ້ມຄອງ 10 ລ້ານກີບຕໍ່ໜຶ່ງຄັ້ງ, ສ້ອມແປງພາຫະນະ 15 ລ້ານກີບຕໍ່ໜຶ່ງຄັ້ງ. ຊື້ປະກັນໄພງ່າຍໆ ສະບາຍໆ, ພຽງແຕ່ລົດຂອງທ່ານມີເອກະສານຄົບຖ້ວນ, ມີການກວດກາເຕັກນິກໃນປີນັ້ນ, ທ່ານກໍສາມາດຊື້ປະກັນໄພນຳຕົວແທນຂາຍປະກັນໃກ້ບ້ານທ່ານ ຫຼືວ່າຈະຊື້ຜ່ານແອັບພລິເຄຊັນຂອງບໍລິສັດກໍໄດ້. ສົນໃຈສອບຖາມຂໍ້ມູນເພີ່ມເຕີມໄດ້ທີ່ ບໍລິສັດ HPC ປະກັນໄພຈຳກັດ, ບ້ານດົງນາທອງ ຮ່ອມ 4 ເມືອງສີໂຄດຕະບອງ, ນະຄອນຫຼວງວຽງຈັນ, ໂທລະສັບ 021263881.